ການວິໄຈຂອງຂ້າພະເຈົ້ານອນຄືນນີ້ເດິກຍ້ອນໂຕນີ້ແຫຼະ. ລຸງໂພວ່າປູຕິນຊື້ຖ້ຳດ້ວຍໝາກບານຢາງປີ 2018 ຂ້າພະເຈົ້າວ່າບໍ່ແມ່ນ ບໍ່ແມ່ນ ຍັງບໍ່ແມ່ນ. ຊຶ່ງມັນເປັນແຜນການຂອງໂດນັລ ທຣຳ ທີ່ເຮົາຍັງບໍ່ເຂົ້າໃຈ, ເຮົາເດົາໄປລ່ວງໜ້າຍັງບໍ່ໄດ້ເທື່ອນີ້. ຂ້າພະເຈົ້າສົງໄສ 10% ອັນນີ້. ເຊເລັນສກີບໍ່ຍອມແນ່ນອນ, ເລື່ອງບໍ່ຍອມມັນບໍ່ຍອມແນ່ນອນ. ຂ້າພະເຈົ້າວ່າເຊເລັນສກີບໍ່ຍອມ, ແຕ່ວ່າມັນເປັນບາດດຽວ, ບາດດຽວທີ່ເປັນ ເຂົາຮ້ອງວ່າເປັນຊັອກອັນໜຶ່ງ ທີ່ຈະເຮັດໃຫ້ຢູໂຣບຢືນຂຶ້ນດ້ວຍລຳແຂ້ງລຳຂາໂຕເອງ, ທີ່ຈະເຮັດໃຫ້ຄົນຝຣັ່ງເສດທີ່ຕໍ່ຕ້ານມາກຣົງ ຕໍ່ຕ້ານອັນນັ້ນ ຕໍ່ຕ້ານອັນສົງຄາມນີ້ນະ ຊັອກ. ເພາະວ່າຄົນຝຣັ່ງເສດທີ່ພວກທີ່ວ່າບໍ່ເຫັນດີນຳມັນໄປຊ່ອຍຢູເຄຣນນີ້ຫຼາຍເດ້, ແຕ່ຄັ້ງນີ້ລັດຖະບານໄປຊ່ອຍ ມາກຣົງຊ່ອຍ, ທັງໆທີ່ມາກຣົງນີ້ກໍເຂົ້າຂ້າງປູຕິນຕັ້ງແຕ່ແລກ, ແຕ່ສຸດທ້າຍແລ້ວກາຍເປັນຜູ້ຕໍ່ຕ້ານປູຕິນແຮງກວ່າໝູ່. ນີ້ ມັນເປັນການເມືອງແບບນີ້ ເຂົາຮ້ອງວ່າຫຼິ້ນໝາກດ້າມແບບນີ້ ເກມດ້າມແບບນີ້ພີ່ນ້ອງ. 10% ທີ່ຂ້າພະເຈົ້າສົງໄສນະແມ່ນໂຕນີ້. ອັນເວົ້າເລື່ອງດີໄດ້ນີ້ 10% ນີ້ນະ. ຖ້າເວົ້າເລື່ອງຮ້າຍ ໝາຍຄວາມວ່າໂດນັລ ທຣຳ ນີ້ເຫັນແກ່ໂຕເອງ, ບໍ່ຢາກເສຍຜົນປະໂຫຍດຢູ່ໃນຣັດເຊຍ, ຢາກເຮັດທຸລະກິດ, ຢາກເຮັດນາໃສ່ຫຼັງຊາວຢູເຄຣນ. ໂຕນີ້ແຫຼະເຮັດໃຫ້ຂ້າພະເຈົ້ານອນບໍ່ຫຼັບມື້ຄືນນີ້. ກໍຈະຕົກໄປຢູ່ໃນປະເດັນຂອງລຸງໂພວ່າ ທຣຳຂາຍປະເທດຢູເຄຣນໃຫ້ຣັດເຊຍ. ທຸກຄົນກໍກັງວົນ, ຂ້າພະເຈົ້ານອນບໍ່ຫຼັບຍ້ອນອັນນີ້. ແຕ່ຍັງມີຄິດຢັ້ງໄວ້ 10%. 10% ທີ່ຂ້າພະເຈົ້າສົງໄສນັ້ນ ມັນຊິເຂົ້າຂ້າງເຮົາບໍ່? ມັນຊິເປັນແບບນັ້ນບໍ່? ເດົາຍາກພີ່ນ້ອງ. ຂ້າພະເຈົ້ານີ້ຄິດວ່າຂ້າພະເຈົ້າຄິດທັງສອງດ້ານແລ້ວ, ເດົາຍາກ. ແຕ່ວ່າພວກທີ່ວ່ານິຍົມຣັດເຊຍນັ້ນ ອອກເອກອອກໂທໃນລາວ ໃນປະເທດໄທເຕັມໄປເບິດພີ່ນ້ອງ, ໃນໂລກເຕັມໄປເບິດ. ຊ່ອງຂ່າວຝຣັ່ງບາງຊ່ອງກໍເຂົ້າຂ້າງຣັດເຊຍເບິດ. ຊ່ອງໃຫຍ່ໆກໍເວົ້າເຂົ້າຂ້າງຣັດເຊຍເບິດ. ແປວ່າດູຖູກຢຽດຫຍາມເຊເລັນສກີນີ້ລະ. ແລ້ວພີ່ນ້ອງຄິດຈັ່ງໃດ? ເອົາ ຂຽນຂຶ້ນມາພີ່ນ້ອງ. ອາເມລິກາໃຫ້ຣັດເຊຍລົ້ມບໍ່ໄດ້. ເປັນຫຍັງຈັ່ງໃຫ້ລົ້ມບໍ່ໄດ້? ອາເມລິກາໃຫ້ຣັດເຊຍລົ້ມບໍ່ໄດ້. ຄັບ ຄົນຄິດແບບນັ້ນວ່າ ອາເມລິການີ້ບໍ່ຢາກໃຫ້ຣັດເຊຍລົ້ມ, ບໍ່ຢາກໃຫ້ມັນເກີດສົງຄາມຍ່ອຍໆ. ມັນເກີດແລ້ວ, ເກີດສົງຄາມພາຍໃນແລ້ວດຽວນີ້ນະ. ຄົນຣັດເຊຍບໍ່ເອົາແລ້ວດຽວນີ້. ແລ້ວຄົນຣັດເຊຍນັ້ນວາງລະເບີດ, ຣັດເຊຍເສລີເກີດຂຶ້ນແລ້ວ, ເກີດຂຶ້ນແລ້ວ. ປູຕິນນີ້ອາດຈະຕາຍຍາກ, ຕາຍແບບ ອາດຈະຕາຍແບບອັນນັ້ນນະ ແບບທໍລະມານເດ້. ຄົນຣັດເຊຍຈະລຸກຂຶ້ນເດ້. ເພາະວ່າຢູ່ລັດເລັກລັດນ້ອຍເຂົາລຸກຂຶ້ນແລ້ວ, ເຂົາບໍ່ເອົາແລ້ວ, ເຂົາຄຽດແຄ້ນແລ້ວ. ທ່ານດຽວນີ້ວ່າ ປະຊາຊົນຢູເຄຣນເວົ້າວ່າບໍ່ຍອມຂາຍປະເທດໃຫ້ຢູເຄຣນ ໃຫ້ຣັດເຊຍເດັດຂາດ. ແຕ່ວ່າຄົນຢູເຄຣນບາງຄົນກະໂຕນໜີໄປຢູ່ປະເທດອື່ນ ແລ້ວບໍ່ຄືນມາຊ່ອຍປະເທດໂຕເອງ. ຂ້າພະເຈົ້າກໍເສຍໃຈນຳຄົນພວກນີ້. ແຕ່ວ່າເຫັນຄົນອາເມລິກາ, ເຫັນຄົນຝຣັ່ງເສດ, ເຫັນຄົນໄປຕາຍແທນຄົນຢູເຄຣນນີ້ຫຼາຍຄົນ, ຫຼາຍພັນຄົນ. ເຫັນໃຈຄົນຢູເຄຣນ, ລວມທັງໂຕຂ້າພະເຈົ້າເອງ. ພ້ອມແລ້ວຈະເສຍສະຫຼະ ຖ້າແມ່ນເປັນຊາວໜຸ່ມ. ພ້ອມແລ້ວຈະ ໄດ້ຍິນວ່າຄົນລາວຄົນໜຶ່ງຊື່ວ່າແຄນ ແຄມ ຄຳນັ້ນນະ, ຊື່ຄຳ, ຊື່ທ້າວຄຳ ຄົນລາວຝຣັ່ງເສດ ທີ່ໄປສູ້ລົບເພື່ອຄົນຢູເຄຣນນັ້ນ ໄດ້ບາດເຈັບ ນອນໂຮງໝໍ. ນັກລົບຜູ້ເກັ່ງກ້າຂອງຄົນລາວຝຣັ່ງເສດ ຕົບມືໃຫ້ເດີ. Tu es mon héros, mon ami. ຕົບມືໃຫ້ເຈົ້າເດີ ຄຳເດີ. ເຈົ້າເປັນຄົນທີ່ກ້າຫານທີ່ສຸດ ເປັນລູກລາວໃນຝຣັ່ງເສດ. ເສຍສະຫຼະເພື່ອຄວາມຍຸຕິທຳ, ເສຍສະຫຼະເພື່ອປະຊາທິປະໄຕ. ຂ້ອຍຂໍຍົກເຈົ້າເປັນເຮໂຣ ເປັນຮີໂຣເດີ. ເຈົ້າເປັນຮີໂຣໃນດວງໃຈຂອງປະຊາທິປະໄຕເດີ ນ້ອງເດີ ຫຼານເດີ. ເຈົ້າເກັ່ງຫຼາຍ. ຂອບໃຈທີ່ໄປຕາງໜ້າຄົນລາວທີ່ຮັກຫອມເສລີພາບ ແລະ ປະຊາທິປະໄຕ. ຂອບໃຈເດີ ຄຳເດີ. ຄົນຝຣັ່ງເສດຮ້ອງວ່າແຄມ ແຄມ ແຄມນະ ບໍ່ແມ່ນແຄມເດີ, ຊື່ລາວຄຳເດີ, ທ້າວຄຳເດີ. ທະຫານລາວຝຣັ່ງເສດທີ່ໄປລົບຕ້ານປູຕິນ ຕ້ານຜະເດັດການ ຢູ່ໃນປະເທດຢູເຄຣນມາຫຼາຍປີແລ້ວ, ໄດ້ບາດເຈັບນອນໂຮງໝໍ, ໃຫ້ເຈົ້າຫາຍໄວໆເດີ. ຂ້າພະເຈົ້າໄດ້ຂ່າວນຳຄົນຝຣັ່ງເສດທີ່ລາວເຂົ້າຂ້າງຢູເຄຣນນັ້ນນະ ຊາວເຢບໍ ຜູ້ນັ້ນແຫຼະນະ ພີ່ນ້ອງ. ອັນນີ້ ໃນກໍລະນີນີ້ ສິ່ງທີ່ຂ້າພະເຈົ້າເຂົ້າໃຈ 10 ເປີເຊັນນັ້ນ ຖ້າມັນເປັນ ຖ້າມັນອອກເລກແບບນັ້ນຫັ້ນນະ ອອກເລກ 10 ເປີເຊັນທີ່ຂ້າພະເຈົ້າເຂົ້າໃຈນະ ກະສາທຸຍໍມືນຳ. ຕູ້ວ່າງໆວ່າ ທຳໂລເລຫຼາຍ ປົດຊະ. ຄັນປົດເທົ່າທຳມາແລ້ວ ຜະເດັດການໃນເອເຊຍພັດພະຍອງຂຶ້ນມາ. ຂ້າພະເຈົ້າບໍ່ຢາກປົດແລ້ວ, ມັກບໍ່ມັກກະຢ່າ, ຂ້າພະເຈົ້າຊິເອົາທຳ ເພາະຄວາມຫວັງຂ້າພະເຈົ້ານຳທຳ. ຄັນເດໂມແຄຣັດມາແລ້ວ ບໍ່ມີທາງເຈົ້າຊິໄດ້ໃນເອເຊຍນະ. ຄອມມິວນິດພະຍອງໂລດໃນເອເຊຍ ຄັນເດໂມແຄຣັດມາ. ພວກທ່ານທີ່ນິຍົມປະຊາທິປະໄຕ ຢາກໄດ້ເດໂມແຄຣັດມາ ຂ້າພະເຈົ້າບໍ່ຢາກໄດ້. ຢ່າຟ້າວປິດເທື່ອວ່າຊັ້ນ. ຊ່ວຍບອກທຳເອົາອາລາສກາ ຫຼື ວໍຊິງຕັນ ດີຊີ ແລກກັບດອນບັສໃຫ້ແດ່. ອັນນີ້ກໍເປັນໄປບໍ່ໄດ້ເນາະ. ດັ່ງນັ້ນຂ້າພະເຈົ້າວ່າ ແມ່ນ ເຮົາມາຄິດຄັກໆແລ້ວ ຜົນປະໂຫຍດຂອງອາເມລິກາກໍມີ 40 ເປີເຊັນ ແຕ່ເຂົາກໍໃຫ້ຫຼາຍກວ່າໝູ່, ເຂົາທຸ່ມເທຫຼາຍກວ່າໝູ່ເດ້ລະ. ໃຫ້ຢູເຄຣນຫັ້ນນະ. ບຸນ ຂ້າພະເຈົ້າຄິດວ່າແຜນທຳກໍເລິກ, ຢ້ານແມ່ນແຜນ 10 ເປີເຊັນນັ້ນແຫຼະ, ຍັງມີຫວັງໃນ 10 ເປີເຊັນນັ້ນ ທີ່ຂ້າພະເຈົ້າຄິດຫັ້ນນະ. ຕ້ອງລໍເບິ່ງກ່ອນ. ຊິວ່າບັກສີຍິ້ມຫັ້ນ ຄົງຈະບໍ່ຍິ້ມແຫຼະ. ບັກສີບໍ່ຍິ້ມເດີ. ບັກສີນີ້ບໍ່ຍິ້ມ ເພາະດຽວນີ້ຍິ້ມບໍ່ອອກແລ້ວ ບັກສີນີ້ນະ. ຍິ້ມບໍ່ອອກຫຍັງ? ເພາະວ່າຍີ່ປຸ່ນກັບອາເມລິການີ້ ເຂົາເຂົ້າແຜນກັນແລ້ວ, ເຂົາລັອກກັນແລ້ວ. ຄັນຊິຍິ້ມກໍແມ່ນຄົນໄທນັ້ນແຫຼະຍິ້ມ, ຄົນໄທຍິ້ມ ເພາະບັກສີຊິໄດ້ມາຢູ່ເມືອງໄທ, ບັກປູຕິນຊິໄດ້ມາເມືອງໄທ, ຄົນໄທຍິ້ມ. ຄັນແມ່ນລັດຖະບານນີ້ໃດ໋, ລັດຖະບານປັດຈຸບັນນີ້ນະ, ບັກສີຍິ້ມ, ຣັດເຊຍຍິ້ມ, ອັນນີ້ນະ. ດັ່ງນັ້ນ ຂ້າພະເຈົ້າຍັງຝາກຄວາມຫວັງໄວ້ກັບຕູ້ທຳຢູ່ ໃນເລື່ອງເອເຊຍ. ເພາະວ່າຕູ້ທຳກັບຍີ່ປຸ່ນ ມັນອັນດຽວກັນ, ມັນການເມືອງອັນດຽວກັນ. ຍີ່ປຸ່ນຊິປົກປ້ອງໄຕ້ຫວັນ ກໍໝາຍຄວາມວ່າອາເມລິກາປົກປ້ອງໄຕ້ຫວັນ. ແລ້ວໃນເອເຊຍນີ້ ຜະເດັດການຈະຫົວເຢັນ. ສິ່ງທີ່ 80 ເປີເຊັນທີ່ຂ້າພະເຈົ້າຫວັງນັ້ນ, 90 ເປີເຊັນຂ້າພະເຈົ້າຫວັງນັ້ນ ຍັງຢູ່ນຳຕູ້ທຳຢູ່ໃນເອເຊຍ. ແຕ່ສ່ວນຢູ່ໃນຢູເຄຣນນີ້ ຂ້າພະເຈົ້າອິບຮີມີແຕ່ 10 ເປີເຊັນນີ້ນາ. ກະແຜນການຂອງຕູ້ທຳຈະຍົວະໃຫ້ຈີນນີ້ເຮັດສົງຄາມໄວກວ່ານັ້ນອີກ. ເຮັດສົງຄາມໄວກວ່ານັ້ນ, ໄວກວ່າປີ 2030. ອາດຈະກາຍເປັນປີ 2016 2017 ເພາະອາເມລິກາຕຽມໄວ້ແລ້ວໃນເອເຊຍນັ້ນ ຕຽມໄວ້ເບິດແລ້ວ. ແລ້ວຕູ້ທຳນີ້ ຂ້າພະເຈົ້າໄວ້ໃຈລາວ 90 ເປີເຊັນຫັ້ນ ແມ່ນເອເຊຍ ມີຄວາມຫວັງນຳລາວ ຈະຜິດຫຼືຈະຖືກ ກໍແມ່ນຄວາມຫວັງຂອງຂ້າພະເຈົ້າ. ນີ້ ການເມືອງເອເຊຍເປັນແບບນີ້. ຄັ້ງນີ້ ຖ້າເກີດສົງຄາມໃຫຍ່ຂຶ້ນມາຄັ້ງນີ້ນະ ສະບາຍດີທ່ານວຽງໄຊ ຂ້າພະເຈົ້າກໍໄວ້ໃຈອາເມລິກາ ສົງຄາມໃນເອເຊຍນີ້ນະ. ຂ້າພະເຈົ້າບໍ່ເອົາຣັດເຊຍ ຂ້າພະເຈົ້າບໍ່ເອົາຈີນ ພວກຜະເດັດການເຫຼົ່ານີ້. ກະຄັ້ງນີ້ ແຕ່ກ່ອນປະເທດໄທເລືອກຍີ່ປຸ່ນ, ຄັ້ງນີ້ປະເທດໄທຫັນຫຼັງໃຫ້ຍີ່ປຸ່ນ. ເບິ່ງອອກຢູ່ບໍ່ວ່າ ເຈົ້າຍິງໄອໂກະມາປະເທດລາວແລ້ວບໍ່ມາປະເທດໄທ? ຄຳຖາມນີ້ກໍເປັນຄຳຖາມເລິກ. ທຳມະດາປະເທດໄທນີ້ສົດສວຍງົດງາມກວ່າປະເທດລາວ. ທຳໄມເຈົ້າຍິງໄອໂກະໄປສົນໃຈປະເທດລາວ? ທັງໆທີ່ປະເທດລາວເປັນຄອມມິວນິດ, ທັງໆທີ່ປະເທດລາວເປັນປະເທດລ້າຫຼັງ, ແຕ່ເຈົ້າຍິງໄອໂກະສົນໃຈທ່ອງທ່ຽວປະເທດລາວ. ປະເທດໄທສົດສວຍງົດງາມ ໄມ່ມາ. ນີ້ ຢູ່ໃນນີ້ເຮົາເບິ່ງນະ ກໍເພາະວ່າການເມືອງມັນປ່ຽນໄປ. ປະເທດໄທເຂົ້າກັບຈີນ, ຍີ່ປຸ່ນໄມ່ພໍໃຈຈີນ. ສະບາຍດີແສງອຸໄທ, ສະບາຍດີໜູກອນ. ນີ້ມັນຈະເປັນຄັ້ງສຳຄັນເດ້. ຄັ້ງນີ້ປະເທດລາວຈະຍັງເປັນປະເທດລາວບໍ່ ຫຼືຊິເປັນປະເທດໃດ? ຄັ້ງນີ້ປະເທດລາວເປັນລາວ. ຜະເດັດການໃນລາວນັ້ນຈະຫາຍຕົວ ຄັນເກີດສົງຄາມໃດ. ລຸງມີຄວາມຫວັງ, ຝົນຕົກຂີ້ໝູໄຫຼ, ຄົນຈັ່ງໄລຊິຕາຍໝົດ. ນີ້ ຝົນຕົກຂີ້ໝູໄຫຼ, ຄົນຈັ່ງໄລຊິຕາຍໝົດ. ຄົນລາວຊິຕື່ນຕົວ. ຖິ່ນກາຂາວລາວຈະຈະເລີນ. ປະເທດລາວຊິກາຍເປັນຖິ່ນກາຂາວ. ປະເທດລາວບໍ່ເປັນກາງໃດເນາະ. ປະເທດລາວຊິບໍ່ໄດ້ເປັນກາງໃດ. ປະເທດລາວຊິເປັນກາ. ລາວຈະກາຍເປັນຖິ່ນກາຂາວ. ລາວຈະຈະເລີນ. ຄັ້ງນີ້ເປັນຄັ້ງປະຫວັດສາດ. ປະເທດໄທເຮົາບໍ່ຮູ້ວ່າເພິ່ນຊິໄປທາງໃດ, ແຕ່ວ່າເບິ່ງທ່າອ່ຽງແລ້ວ, ເບິ່ງຄົນຈີນໃນໄທອອກມາເວົ້າແລ້ວ, ເບິ່ງອະດີດນາຍຕຳຫຼວດນາຍທະຫານອອກມາເວົ້າແລ້ວ, ເບິ່ງນາຍົກແຕ່ລະລຸ້ນ ກໍບໍ່ມີຄົນອີສານໄດ້ເປັນນາຍົກປານໃດໃດ, ມີແຕ່ຄົນຈີນໄດ້ເປັນນາຍົກ. ແຕ່ລະຄົນມາເປັນນາຍົກ ມີແຕ່ຄົນຈີນສ່ວນຫຼາຍ. ຈີນທີ່ມາຈາກປະເທດຈີນ ມາຢູ່ໃນໄທ ໄດ້ເປັນນາຍົກ. ພິທັກເວົ້າວ່າ ໄທຖິ່ນກາຂາວ. ອາດຈະກາຂາວກໍກາຂາວຈາກລາວນັ້ນແຫຼະ. ເພາະກາຈິງໆແລ້ວຈະເກີດຢູ່ລາວກ່ອນ, ກາຂາວຈະເກີດຢູ່ລາວກ່ອນ. ຫຼັງຈາກນັ້ນຈະລາມໄປ. ຄົນໄທຈະຮຽກຮ້ອງເອົາກາຂາວໄປ. ອາດຈະແມ່ນເດີ ພິທັກເດີ, ອາດຈະແມ່ນ. ເຂົາຈະຮຽກເອົາກາຂາວໄປ ເພາະເຂົາຢາກໄດ້ກາຂາວ. ເຂົາບໍ່ຢາກໄດ້ກາດຳ, ເຂົາບໍ່ຢາກໄດ້ກາແດງ, ເຂົາຢາກໄດ້ກາຂາວ. ແປກຈິງນະ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າຈະເວົ້າເລື່ອງລາວໃຫ້ພວກທ່ານເຫັນ. ຍັງເສຍໃຈປະເທດຢູເຄຣນຢູ່ບໍ່ແລ້ວ, ແຕ່ກໍຂໍເບິ່ງ 10 ເປີເຊັນທີ່ຂ້າພະເຈົ້າເອົາໄວ້ກ່ອນເນາະ. ເອົາຄວາມຫວັງໃຫ້ຢູເຄຣນ, ໃຫ້ກຳລັງໃຈຢູເຄຣນ. Viva Ukraine!